ປາ ທຸກຄົນເອີຍ ຕົກແຮງຂະໜາດທຸກຄົນ ນ້ຳຊິຖ້ວມເຮືອນບ່າວພວງແລ້ວທຸກຄົນເອີຍ. ຕຳແຊບໆໃຫ້ບ່າວພວງກິນເດີ. ສຸກແລ້ວທຸກຄົນເອີຍ ໄປຈີ່ໜັງຊ່ອຍຕາກ້ອງນະທຸກຄົນ. ເອົາທຸກຄົນມາເດີ ກິນຕຳບັກຫຸ່ງນຳກັນທຸກຄົນ. ໃຫ້ຕາກ້ອງກິນໂຊກ່ອນທຸກຄົນເອີຍ. ກິນຕຳບັກຫຸ່ງເດີ ກິນເຂົ້າຍັງເສຍ. ຈັກໂມງ? 1 ໂມງເນາະ 12 ໂມງ ນີ້ເດີ. ນີ້ຫຼັງຈາກກິນເຂົ້ານະ ເພິ່ນກະຊິມາຕົ້ມອີ່ຫຍັງຫະ? ຕົ້ມເຂົ້າໂພດ. ເອີ ຕິ ຈັດໃຫ້ແມ່ຕິ ກິນເຂົ້າກໍກິນແຫຼະ. ເອົາແລ້ວອີ່ນາຍນີ້ ພັກກ່ອນນາມື້ນີ້. ແຕ່ວ່າ 30 ດອກເນາະ ແມ່ນບໍ່? ເອີ ພັກກ່ອນມື້ນີ້. ພັກອີ່ສັງ ໄປນະ. ເອີ ບໍ່ນາ ມື້ອື່ນກ່ອນນານະ. ຮະ? ມື້ອື່ນກ່ອນ. ມື້ອື່ນຊິໄດ້ ມື້ນີ້ນີ້. ເອີ ມື້ນີ້ບໍ່ພ້ອມນາ. ຕ້ອງການຄູ່ມື້ຫັ້ນນະ. ເອີ ມາເດີ ມາເດີ. ເອີ ບໍ່ໄດ້ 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 ບໍ່ໄດ້. ເອີ ບໍ່ນາ ເອີ ຢູ່ນີ້ນາ ເອີ ອີ່ນາ. ສະບາຍດີພີ່ນ້ອງ ທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີ. ມື້ນີ້ກໍເປີດພາບມາກໍຢູ່ເຮືອນບ່າວພວງຄືເກົ່າທຸກຄົນເອີຍ. ຝົນກໍລິນເລີຍທຸກຄົນເອີຍ. ນີ້ເນາະ ບັນຍາກາດ. ດຽວຊິພາມາເບິ່ງວ່າໃຜແຕ່ງກິນໃຫ້ບ່າວພວງກິນເນາະທຸກຄົນເນາະ. ມາ ຊິພາມາເບິ່ງ ພາມາເບິ່ງເດີທຸກຄົນເອີຍ. ນີ້ ໃຜເດ້ເນາະ ເຮັດກິນໃຫ້ບ່າວພວງນີ້ທຸກຄົນເອີຍ. ທຸກຄົນ ມື້ນີ້ຕາກ້ອງມາຕຳບັກຫຸ່ງໃຫ້ບ່າວພວງກິນເດີທຸກຄົນເດີ. ເນື່ອງຈາກວ່າເພິ່ນບໍ່ໄດ້ເມືອເນາະທຸກຄົນ. ບ່າວພວງບອກໃຫ້ເມືອແລ້ວ ແຕ່ເພິ່ນກໍບໍ່ເມືອເນາະ ບໍ່ຍອມເມືອທຸກຄົນເອີຍ. ເພິ່ນວ່າຢູ່ນຳບ່າວພວງແລ້ວຕິດໃຈ ເພິ່ນວ່າ ເອີ ຢູ່ກັບພວງແລ້ວມັນມ່ວນ. ແຕ່ເພິ່ນກະຢູ່ອີກໜຶ່ງມື້ທຸກຄົນ. ມື້ນີ້ຊິໃຫ້ເພິ່ນຕຳບັກຫຸ່ງໃຫ້ກິນທຸກຄົນເດ້. ໃຫ້ເພິ່ນເມືອແລ້ວທຸກຄົນ ແຕ່ວ່າຝົນລິນເລີຍເນາະ ແລ້ວເພິ່ນກໍບໍ່ເປັນເມືອທຸກຄົນເອີຍ ເພິ່ນຢ້ານປຽກ ເພິ່ນກໍຢູ່ຄືເກົ່າ. ອ້າວ ເຮົາກໍບໍ່ມີແນວກິນທຸກຄົນເອີຍ ໃຊ້ມາເພິ່ນຕຳບັກຫຸ່ງ ຕຳບັກຫຸ່ງແບບລາວໆ. ເອີ ເປັນບໍ່? ໂຢ ຝົນຕົກເລີຍທຸກຄົນເອີຍ. ທຸກຄົນ ບັນຍາກາດຝົນຕົກ. ຕຳແຊບໆໃຫ້ບ່າວພວງກິນເດີ. ເອົາ ບໍ່ໄດ້ຍິນສຽງກໍຂໍໂທດຂໍອະໄພເດີທຸກຄົນເດີ ເພາະວ່າຝົນຕົກທຸກຄົນເດີ. ຝົນຕົກມັນກໍຊິດັງແດ່ເນາະທຸກຄົນເນາະ. ນີ້ ເອົາ ນີ້ເປັນເຮືອນຊານບ່າວພວງເດີທຸກຄົນເດີ ສະໄຕແບບຮົກໆແດ່ໜ້ອຍໜຶ່ງທຸກຄົນເອີຍ. ແຕ່ກະຢ່າມັນ ດຽວນີ້ບໍ່ຮົກ ບໍ່ໄດ້ຮົກ ຮົກເນາະ ບໍ່ໄດ້ ມັນເຄື່ອງມັນຫຼາຍໂພດເນາະທຸກຄົນ. ແຕ່ວ່າມັນກະມີລະບຽບຮຽບຮ້ອຍດີທຸກຄົນເອີຍ. ເຖິງວ່າເຮືອນຊິນ້ອຍກະຢ່າເນາະທຸກຄົນເນາະ ແຕ່ວ່າມັນກະສະອາດຢູ່ທຸກຄົນເອີຍ. ນີ້ ບ່າວພວງຢູ່ຜູ້ດຽວທຸກຄົນ ຢູ່ກັບລູກເຮົາສອງຄົນເນາະ ແຕ່ວ່າເມຍຍັງຄາດຳນາທຸກຄົນເອີຍ. ມື້ນີ້ຕາກ້ອງມາຫຼິ້ນນຳ ກໍໃຫ້ເພິ່ນຕຳບັກຫຸ່ງໃຫ້ກິນ. ພໍບໍ່? ພໍແລ້ວ. ຈີ່ໜັງ ຈີ່ໜັງບໍ່? ໂອ້ ນີ້ຈີ່ໜັງເດີທຸກຄົນເດີ. ເປັນໜັງງົວເນາະທຸກຄົນເນາະ. ໜັງຄວາຍອີກ ໜັງເຂັມ. ເອີ ໜັງເຂັມ. ມາທຸກຄົນ ດຽວຊິພາມາດັງໄຟດັງຟືນກ່ອນທຸກຄົນ. ໂອ້ ເຮືອນຄົວບ່າວພວງນີ້ຊິແຄບໆແດ່ໜ້ອຍໜຶ່ງທຸກຄົນເອີຍ. ນີ້ເນາະ ມາ ຈີ່ໜັງ. ນີ້ເນາະທຸກຄົນ. ນີ້ ຊິຈີ່ໜັງແລ້ວບັດນີ້. ໃສ່ລົງໄປ. ໃຜແດ່ຊິກິນນີ້? ມີມີກິນບໍ່? ໃຫ້ນ້າສາວຕຳສົ້ມເນາະ ຕຳບັກຫຸ່ງເນາະ. ເຮັດແຊບໆ ຕຳນົວໆ ໂລດທຸກຄົນເດີ. ດຽວຊິມາຈີ່ໜັງກ່ອນ ມາຈີ່ໜັງກ່ອນ ຈີ່ໜັງເຂັ້ມເດີ. ເອົາ ໄໝ້ເບິດເລີຍ ໄໝ້ເບິດເລີຍຕົວນີ້. ທຸກຄົນ ເອົາ ຮອດໃສແລ້ວນີ້? ໃສ່ໝາກຫຸ່ງ ໃສ່ໝາກຫຸ່ງບໍ່? ດຽວຕຳ ຂ້ອຍຊິຈີ່ໜັງເອົາ. ຊ່ອຍຕາກ້ອງເຮັດກິນເດີທຸກຄົນມື້ນີ້. ໃຫ້ເພິ່ນເຮັດກິນຜູ້ດຽວ ເພິ່ນຄຽດ. ປາ ທຸກຄົນເອີຍ ຕົກແຮງຂະໜາດທຸກຄົນ ນ້ຳຊິຖ້ວມເຮືອນບ່າວພວງແລ້ວທຸກຄົນເອີຍ. ໂອ້ ບັນຍາກາດມືດຄຶ້ມເລີຍທຸກຄົນ. ສຸກແລ້ວທຸກຄົນເອີຍ ມາຈີ່ໜັງຊ່ອຍຕາກ້ອງນະທຸກຄົນ. ໂອ້ ຝົນຕົກລິນເລີຍທຸກຄົນເອີຍ ຝົນລິນເລີຍມື້ນີ້ ບໍ່ເປັນໄປທາງໃດມື້ນີ້ຕາກ້ອງ ມີແຕ່ຊິຈັດຕາກ້ອງອີກ. ບັນຍາກາດຝົນຕົກທຸກຄົນເອີຍ ບັນຍາກາດຝົນຕົກ ເຮົາກໍຊິມາກິນຕຳບັກຫຸ່ງເນາະທຸກຄົນເນາະ. ເອົາ ທຸກຄົນມາເດີ ກິນຕຳບັກຫຸ່ງນຳກັນທຸກຄົນ ແຊບໆ ນີ້. ເອົາເບິ່ງຄຳໃຫຍ່ໆ ເບິ່ງບາດໜຶ່ງ ໃຫ້ຕາກ້ອງກິນໂຊກ່ອນທຸກຄົນເອີຍ. ກິນຕຳບັກຫຸ່ງເດີ ກິນເຂົ້າຍັງເທື່ອ. ຈັກໂມງ? 1 ໂມງເນາະ 12 ໂມງ ນີ້ເດີ. ວ້າວ ແຊບບໍ່? ເອົາ ທຸກຄົນ ດຽວຂໍອະນຸຍາດກິນເຂົ້າກ່ອນບາດໜຶ່ງ. ຫຼັງຈາກກິນເຂົ້ານະ ເພິ່ນກະຊິມາຕົ້ມອີ່ຫຍັງຫະ? ຕົ້ມເຂົ້າໂພດ. ເອົາຕິ ຈັດໃຫ້ແມ່ຕິ ກິນເຂົ້າກິນແຫຼະ. ເອົາແລ້ວ ອີນາຍນີ້ ພັກກ່ອນນາມື້ນີ້. ແຕ່ວ່າ 30 ດອກເນາະ ແມ່ນບໍ່? ພັກກ່ອນມື້ນີ້. ພັກອີສັງ ໄປນະ. ບໍ່ນາ ມື້ອື່ນກ່ອນນານະ. ຮະ? ມື້ອື່ນກ່ອນ. ມື້ອື່ນຊິໄດ້ມື້ນີ້ນີ້. ມື້ນີ້ບໍ່ພ້ອມນາ. ຕ້ອງການຄູ່ມື້ຫັ້ນນະ. ມາເດ້ ມາເດ້. ບໍ່ໄດ້ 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 ບໍ່ໄດ້. ບໍ່ນາ. ຢູ່ນີ້ນະ.